ໝູ່ບ້ານເບົາຈຸກສ້າງສັນຮູບປັ້ນສັດມຸງຄຸນຮູບມ້າ. ໃນວັນບຸນປີໃໝ່ຂອງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳປີ 2026 ກຳລັງທີ່ຈະມາເຖິງນີ້, ຮູບປັ້ນຮູບມ້າສັດມຸງຄຸນປະຈຳປີ ກໍກຳລັງໄດ້ຮັບຄວາມສົນໃຈຈາກຫຼາຍໆຄົນ. ປັດຈຸບັນບັນດາຊ່າງຫັດຖະກຳທີ່ບ້ານເບົາຈຸກ ແຂວງຮົ່ວ ກຳລັງແຂ່ງຂັນກັບເວລາເພື່ອປັ້ນຮູບສັດມຸງຄຸນມ້າຫຼາຍຮູບແບບ, ອຸດົມສົມບູນທັງຮູບຊົງ ແລະ ວັດຖຸດິບ, ເຮັດໃຫ້ຮູບປັ້ນມ້າມີສະເໜ່ ແລະ ດຶງດູດເປັນພິເສດ, ໂດຍສະເພາະແມ່ນຖືກປັ້ນຂຶ້ນມາດ້ວຍຊ່າງຫັດຖະກຳທີ່ບໍ່ໃຊ້ແບບພິມໃດໆ. ນາງ ກວກ ຊວນດຶກ ນັກທ່ອງທ່ຽວໄດ້ກ່າວວ່າ, ຮູບປັ້ນມ້າໂຕນີ້ມີຮູບຮ່າງທີ່ເຕັມອີ່ມ, ເບິ່ງແລ້ວຮູ້ສຶກເຖິງຄວາມອຸດົມສົມບູນ ແລະ ພູນສຸກ. ອີກໂຕໜຶ່ງກຳລັງມີທ່າແລ່ນໄວ, ໝາຍເຖິງຄວາມສຳເລັດຢ່າງວ່ອງໄວ. ເຖິງຈະເປັນຮູບປັ້ນມ້າຄືກັນ, ແຕ່ຮູບຊົງ ແລະ ຂະໜາດຂອງແຕ່ລະໂຕກໍບໍ່ຄືກັນ ແລະ ບັນດາລວດລາຍຂອງແຕ່ລະໂຕກໍບໍ່ສ່ຳກັນ. ຂ້າພະເຈົ້າມັກໃນການປັ້ນດິນເຜົາຫຼາຍ. ປັດຈຸບັນການຜະລິດດ້ວຍເທັກໂນໂລຊີກໍມີຫຼາຍ ແລະ ຜູ້ທີ່ເຮັດງານຫັດຖະກຳດ້ວຍມືພັດໜ້ອຍລົງ. ດັ່ງນັ້ນ, ຂ້າພະເຈົ້າຈຶ່ງຮູ້ສຶກຊື່ນຊົມຜົນງານດ້ວຍມືຫຼາຍກວ່າ. ຈາກດິນໜຽວ, ນ້ຳ ແລະ ໄຟ, ພ້ອມກັບຄວາມຄິດປະດິດສ້າງທີ່ບໍ່ມີຂອບເຂດຂອງຊາວບ້ານເບົາຈຸກ, ສິລະປະການເຮັດເຄື່ອງປັ້ນດິນເຜົາຢູ່ທີ່ນີ້ໄດ້ສ້າງຊື່ສຽງກວ້າງໄກ, ເນື່ອງຈາກການຜະລິດໂດຍບໍ່ໄດ້ໃຊ້ແບບພິມ, ຮູບປັ້ນສັດມຸງຄຸນມ້າ ຈຶ່ງສ້າງຄວາມປະທັບໃຈໃຫ້ຜູ້ຊົມດ້ວຍຄວາມແປກໃໝ່, ຄວາມແຕກຕ່າງ ແລະ ຄວາມມີສະເໜ່. ບາງຮູບປັ້ນພື້ນຜິວຍັງຄົງມີຄວາມຫຍາບຂອງດິນ ແລະ ຮູບຊົງທີ່ບໍ່ເໝາະກັບມ້າຕົວຈິງທັງໝົດ, ແຕ່ນັ້ນກໍກາຍເປັນຈຸດທີ່ເຮັດໃຫ້ຫຼາຍຄົນນິຍົມ. ທ້າວ ຟູ ວີ ມິງທວນ ຊາວບ້ານຂອງແຂວງຮົ່ວ ກ່າວວ່າ, ການຜະລິດຮູບປັ້ນແມ່ນບໍ່ໄດ້ເຮັດຕາມແບບດຽວເທົ່ານັ້ນ, ແຕ່ມີຫຼາຍຮູບແບບໃຫ້ເລືອກ. ຜູ້ໃດມັກແບບໃດກໍເອົາແບບນັ້ນ. ເຂົາເຈົ້າເຊື່ອວ່າມ້າມີຄວາມໝາຍດ້ານຮວງຈຸ້ຍ. ມ້າທີ່ພຸ່ງໄປທາງໜ້າຈະໄດ້ຂາຍດີກວ່າ. ນັກທ່ອງທ່ຽວຈຳນວນຫຼາຍເມື່ອມາຢ້ຽມຢາມໝູ່ບ້ານເບົາຈຸກ ແລະ ເມື່ອກັບເມືອກໍບໍ່ລືມທີ່ຈະນຳເອົາຮູບປັ້ນສັດມຸງຄຸນມ້າໄປປະດັບໃນບ້ານໃນຊ່ວງວັນບຸນປີໃໝ່ປະຈຳຊາດ. ມີບາງຄົນເຖິງວ່າບໍ່ໄດ້ມາທີ່ນີ້ກໍຕາມ, ແຕ່ກໍເລືອກສັ່ງຊື້ຮູບປັ້ນມ້າຜ່ານທາງອອນລາຍ.